ສະບາຍດີທ່ານຜູ້ຊົມທຸກທ່ານ. ມື້ນີ້ກໍເປັນໂອກາດດີເນາະ ທີ່ວ່າພົບກັນໃໝ່. ນີ້ ອັນນີ້ກໍແມ່ນບ່ອນໃໝ່ເຈີ ບ່ອນນີ້ບໍ່ເຄີຍມາຈັກເທື່ອ. ໄກຈາກບ່ອນເກົ່າໄປປະມານ 10 ກວ່າກິໂລແມັດເນາະ. ຂີ່ມາກໍຕອນໄປບໍ່ເຫັນຫຍັງ ແລ່ນຊ້າໆໄປ ຄ່ອຍເບິ່ງໄປຕາມສອງແຄມທາງ ສອງຟາກທາງນັ້ນແຫຼະ. ຂີ່ໄປໄກເຕີບ ໂອ້ຍ ເມື່ອຍແລ້ວ ກັບຄືນມາເປັນໝູສັບດານນີ້ ເປັນ 20 30 ໂຕຢູ່ກາງທາງເລີຍ. ເພາະວ່າມັນບໍ່ມີຄົນແລ່ນກວນນະ ມັນສະບາຍຢູ່. ຂ້ອຍກໍຢາກຂີ່ໄວຕອນຂ້ອຍກັບມານະ ຂ້ອຍແລ່ນກາຍໄປ ມັນບິນອອກໝົດ ບິນເຂົ້າໄປທາງປ່າເບື້ອງຂວາມືຂ້ອຍນີ້. ແຕ່ວ່າຂ້ອຍຖອຍຫຼັງກັບຄືນມາບາດນີ້ນະ ມາປະມານ 30-40 ແມັດ ມັນກໍຈອດຢູ່ຫັ້ນ. ນົກໂຕນີ້ມັນຄ່ອຍຍ່າງອອກມາ ຍ່າງມາ ຫ້ວຍ ມັນມາແລ້ວ ຂ້ອຍວ່າ ຂ້ອຍຈະເປັນຄົນຖ້າມັນເລີຍ. ມັນກໍເປັນໝູ່ອອກມາ ອອກມາ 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 ອອກມາ. ແລ້ວບາດນີ້ມີສ່ວນໜຶ່ງຢູ່ທາງໃນພຸ້ນ ຢູ່ບ່ອນແຄມປ່າພຸ້ນ ມັນບໍ່ອອກ ມັນຢູ່ເສີຍໆ. ຂ້ອຍນັ່ງລົດເດ້ ຢູ່ນີ້ເດ້ ແລ້ວຂ້ອຍເບິ່ງ ມັນບໍ່ໜຶ່ງບໍ່ຕີງ ຈະເປັນຂ້ອຍລົງລົດ ຍ່າງໄປຫານົກໂຕນີ້. ແຕ່ວ່າບ່ອນນົກໂຕນີ້ກໍບໍ່ຄ່ອຍຢູ່ໄກກັນເຕີບເດີ ບໍ່ແມ່ນບ່ອນອັນນີ້ໃກ້ໆເດີ ອັນນີ້ມັນຄ່ອຍຊູມເຂົ້າມານີ້. ຍ່າງໄປຫາມັນ ແຕ່ວ່າໂຊກດີແລ້ວທີ່ວ່າບໍ່ມີລົດຜ່ານມາຫັ້ນແຫຼະ. ແຕ່ວ່າທາງໜ້ານີ້ໄປປັບແລ້ວມັນລ້ຽວຂວານະ ມັນທາງໂຄ້ງໄປທາງຂວາ ແຕ່ເຮົາສາມາດຍິງໄດ້ນີ້ນະ. ແຕ່ວ່າຄັນຄົນມາເຮົາກໍໄດ້ຍິນສຽງລົດນະ. ໄດ້ໂຕໜຶ່ງເນາະ. ທີ່ຈິງໄດ້ຫຼາຍກວ່ານັ້ນ ແຕ່ວ່າຂ້ອຍຍິງ ແປວ່າປືນບ້ອງນີ້ຫັ້ນນະ ປາຍມັນຈ້ອມເຂົ້າ ມັນຟູນຊອກນະ. ແລ້ວຂ້ອຍກໍໃສ່ລູກໃຫຍ່ ລູກສຳລັບຍິງຫ່ານຍິງເປັດ ລູກເປັນເຫຼັກເນາະ ມັນເປັນເຫຼັກ ມັນແຮງ ລູກອັນນີ້ນະ ລູກມັນລູກໃຫຍ່. ແລ້ວຍິງໄປມັນ ແທນທີ່ມັນຈະສະອອກໄປນະ ມັນບໍ່ສະ ມັນລະຈ້ອມໄປນະ ມັນຖືກໂຕດຽວນະ. ຄັນຖ້າມັນສະໄປ ມັນໄດ້ຫຼາຍໂຕຢູ່ເນາະ. ອັນນີ້ຄືເປັນຈັ່ງຊັ້ນໃນການຍິງເນາະ ຢູ່ໄກເຕີບ ແຕ່ຂ້ອຍຍິງສອງລູກນະ. ແຕ່ສ່ວນໜ້າຂ້ອຍຊິຊື້ລູກປືນລູກໃໝ່ ທີ່ວ່າເອົາເບີ 5 ເບີ 6 ມາຍິງມັນ. ອັນນີ້ເບີເບເບນະ ເບເບ 3 ນິ້ວເນາະ. ມັນແຮງໂພດ ສຳລັບຍິງໄກໆເດ້. ເບເບສຳລັບຍິງ 60-70 ແມັດ ມັນສະບາຍມາກ ເບເບນະ. ເຮັດໂຕດຽວຕາຍແລ້ວ. ແລ້ວຂ້ອຍຍ່າງໝໍ້ໄປນີ້ ຂ້ອຍຄິດວ່າມັນລົງໃກ້ໆເດ້ ມັນບໍ່ໄດ້ລົງໄກເດ້ ລົງໃກ້ໆ ລົງບ່ອນຫິມະຫັ້ນແຫຼະ ບໍ່ໄດ້ເຂົ້າໃນປ່າເດ້. ແລ້ວຂ້ອຍກົ້ມໆໄປ ແລ້ວຂ້ອຍຍ່າງເຂົ້າມາ ຫຼຽວເບິ່ງຄັກ ວ່າມັນເຂົ້າໄປໃນປ່າໝົດແລ້ວ. ໂຕບິນໄປເມື່ອກີ້ເຂົ້າປ່າ ໂຕຢູ່ນອກຫັ້ນກໍເຂົ້າປ່າຄືກັນ ໄປໝົດປັນຍາແລ້ວ. ຫຼັງຈາກໄດ້ໂຕນີ້ແລ້ວ ຂ້ອຍກໍບໍ່ໄດ້ຖ້າມັນ ຂ້ອຍກໍໜີເນາະ. ດຽວນີ້ນີ້ແມ່ນ 11 ໂມງຕອນເຊົ້າເນາະ ອາກາດກໍແມ່ນ 8 ອົງສາເຊລຊຽສ ອາກາດປະສົມເດີ. ເອົາ ເທົ່ານັ້ນເນາະ ຂອບໃຈຫຼາຍໆທີ່ວ່າຕິດຕາມຮັບຊົມຕັ້ງແຕ່ຕົ້ນຈົນຮອດນີ້ເນາະ ຕົ້ນຈົນຈົບເນາະ. ເອົາ ຂອບໃຈ ໂອກາດໜ້າພົບກັນໃໝ່ ສະບາຍດີ.